ທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ມີການສົມທົບກັບອຳນາດການປົກຄອງເມືອງໄຊທານີ ແລະ ພາກສ່ວນທີ່ກ່ຽວຂ້ອງລົງເຄື່ອນໄຫວຕິດຕາມ ແລະ ພົບປະໂອ້ລົມກັບພໍ່ແມ່ພີ່ນ້ອງປະຊາຊົນບ້ານທົ່ງມັ່ງ ເພື່ອຊີ້ແຈງສາເຫດຂອງດິນຍຸບ, ລວມເຖິງການຊອກຄົ້ນຜູ້ສູນຫາຍແຕ່ມື້ເກີດເຫດຈົນເຖິງປັດຈຸບັນນີ້. ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ສົມທົບກັບອຳນາດການປົກຄອງເມືອງ, ນຳໂດຍທ່ານ ສິນລະປະກອນ ພົມມະຫາໄຊ ປະທານກຳມະການປົກຄອງເມືອງໄຊທານີ, ນະຄອນຫຼວງວຽງຈັນ, ທ່ານນາງ ອໍລະໄທ ສັນຕິຄົງຄາ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ປກສ ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວຕິດຕາມ ແລະ ພົບປະໂອ້ລົມພໍ່ແມ່ພີ່ນ້ອງປະຊາຊົນບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຊີ້ແຈງສາເຫດຂອງດິນຍຸບ, ລວມເຖິງການຊອກຄົ້ນຜູ້ສູນຫາຍ ນັບແຕ່ມື້ເກີດເຫດຈົນຮອດປັດຈຸບັນ. ໃນການລົງເຄື່ອນໄຫວຄັ້ງນີ້, ຄະນະຮັບຜິດຊອບໄດ້ນຳເອົາແຜນວາດຈຸດເກີດເຫດທັງຫ້າຄັ້ງ ຕອນເຊົ້າຂອງວັນທີ 3 ມັງກອນ 2026 ແລະ ແຜນວາດຈຸດເກີດເຫດແຕ່ຄັ້ງທຳອິດສີ່ຄັ້ງ ວັນທີ 4 ພຶດສະພາ 2025, ຄັ້ງທີສອງ ວັນທີ 14 ກັນຍາ 2025, ຄັ້ງທີສາມ ແລະ ຄັ້ງທີສີ່ ໃນວັນທີ 23 ແລະ 30 ຕຸລາ 2025 ແລ້ວແຕ້ມແຜນວາດລວມຈຸດເກີດເຫດ ເພື່ອຊີ້ແຈງ ແລະ ສ້າງຄວາມເຂົ້າໃຈທີ່ຖືກຕ້ອງໃຫ້ແກ່ປະຊາຊົນທີ່ອາໄສຢູ່ບໍລິເວນດັ່ງກ່າວ. ໂດຍໂຄງສ້າງຂອງຈຸດເກີດເຫດຈະເປັນແລວດິນແຕ່ທິດຕາເວັນອອກໄປຫາທິດຕາເວັນຕົກ ແລະ ໄດ້ຂີດເປັນເສັ້ນທີ່ມີຄວາມສ່ຽງສູງ, ຄວາມສ່ຽງກາງທີ່ອາດຈະເກີດດິນຍຸບໃນຕໍ່ໜ້າ. ພາຍຫຼັງທີ່ໄດ້ມີການກວດສອບທາງດ້ານຄື້ນສັ່ນສະເທືອນ ແລະ ການວັດແທກດ້ວຍຄື້ນໄຟຟ້າຈາກຊ່ຽວຊານທີ່ມາຈາກຕ່າງປະເທດ, ປະເທດເຢຍລະມັນ ແລະ ສປ ຈີນ, ຊ່ຽວຊານພາຍໃນ ສປປ ລາວ ແລະ ຊ່ຽວຊານຈາກກົມທໍລະນີສາດ ແລະ ບໍ່ແຮ່, ແລ້ວແຈ້ງໃຫ້ປະຊາຊົນ 38 ຄອບຄົວ ຍົກຍ້າຍອອກຈາກເຂດດັ່ງກ່າວໂດຍທັນທີ ແລະ ໄດ້ຈັດສັນບ່ອນຢູ່ຊົ່ວຄາວໃຫ້ກັບຄອບຄົວຜູ້ທີ່ບໍ່ມີບ່ອນພັກຖາວອນ. ປະຊາຊົນທີ່ອາໄສຢູ່ເຂດດັ່ງກ່າວສ່ວນຫຼາຍແມ່ນພັກເຊົາ, ບາງຄັ້ງຄາວເປັນດິນສວນ ແລະ ມີເຮືອນພັກອາໄສຢູ່ໃນເຂດບ້ານທີ່ປອດໄພ. ຄະນະຮັບຜິດຊອບກໍໄດ້ແຈ້ງໃຫ້ປະຊາຊົນຊາບຕື່ມອີກວ່າ ໃນວັນທີ 11 ມັງກອນ 2026 ກໍໄດ້ເກີດມີເຫດການດິນຍຸບເປັນຄັ້ງທີຫົກ ແລະ ເກີດຊ້ຳຢູ່ຈຸດດິນຍຸບຄັ້ງທີໜຶ່ງ. ການຊີ້ແຈງຕໍ່ກັບສາເຫດດິນຍຸບຕົ້ນຕໍ ໄດ້ຊີ້ແຈງໂຄງສ້າງຂອງຊັ້ນດິນປະເພດເກືອໂປຕາດທີ່ຢູ່ໃຕ້ດິນດັ່ງກ່າວ, ເຖິງວ່າທີມງານໄດ້ນຳໃຊ້ເຄື່ອງມືສຳຫຼວດທີ່ທັນສະໄໝ, ເຄື່ອງສັ່ນສະເທືອນ, ຄື້ນໄຟຟ້າ, ລວມທັງການນຳໃຊ້ໂດຣນບິນສຳຫຼວດຢູ່ຫຼຸມທີ່ຍຸບລົງ, ແຕ່ຍັງຕ້ອງລໍຖ້າການຢັ້ງຢືນຈາກຊ່ຽວຊານຈາກຕ່າງປະເທດຕື່ມອີກ ຕໍ່ກັບສາເຫດທີ່ພາໃຫ້ເກີດດິນຍຸບ. ສ່ວນຜູ້ປະກອບການກໍໄດ້ຖືກສັ່ງໂຈະ ຫຼື ຢຸດເຊົາການຂຸດຄົ້ນນັບແຕ່ເດືອນພຶດສະພາ 2025 ເປັນຕົ້ນມາ ເພື່ອດຳເນີນການສຳຫຼວດຫາສາເຫດດັ່ງກ່າວ. ການແກ້ໄຂບັນຫາພາຍຫຼັງທີ່ເກີດເຫດ, ກະຊວງອຸດສາຫະກຳ ແລະ ການຄ້າ ໃນນາມຫົວໜ້າຄະນະທີ່ຖືກແຕ່ງຕັ້ງຕາມຂໍ້ຕົກລົງເລກທີ 04/ຫສນຍ ໄດ້ສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການປົກຄອງນະຄອນຫຼວງ, ເມືອງຕາແສງ ແລະ ຊຸມຊົນບ້ານ, ຜູ້ພັດທະນາໂຄງການ ແລະ ຊ່ຽວຊານເອກະລາດ ໄດ້ລົງພື້ນທີ່ນັບແຕ່ມື້ເກີດເຫດ, ໄດ້ແບ່ງໃຫ້ກັບທີມງານວິຊາສະເພາະ, ຊ່ຽວຊານຕ່າງປະເທດ, ອຳນາດການປົກຄອງນະຄອນຫຼວງ, ເມືອງຕາແສງ ແລະ ຊຸມຊົນບ້ານ ລວມທັງຜູ້ປະກອບການ ໃຫ້ຍົກຍ້າຍປະຊາຊົນ, ເກັບກຳສະຖິຕິຈຳນວນປະຊາຊົນ, ຈຳນວນທີ່ດິນຜົນລະປູກ ເພື່ອກ້າວໄປສູ່ການຊົດເຊີຍ. ການສ້າງແຜນສຳຫຼວດແຕ່ລະຈຸດ, ການຄົ້ນຫາຜູ້ສູນຫາຍ, ການຊີ້ແຈງຕໍ່ພໍ່ແມ່ປະຊາຊົນຢູ່ເຂດບ້ານດັ່ງກ່າວ ແລະ ໄດ້ພົບປະໂອ້ລົມກັບຍາດພີ່ນ້ອງຜູ້ສູນຫາຍ, ພ້ອມທັງຊ່ວຍເຫຼືອທາງດ້ານວັດຖຸ ແລະ ປັດໄຈເບື້ອງຕົ້ນກັບຄອບຄົວຜູ້ເສຍຫາຍ. ສຳລັບທິດທາງຕໍ່ໜ້າແມ່ນສືບຕໍ່ແຜນສຳຫຼວດໂຄງສ້າງດິນທີ່ໄດ້ກຳນົດເປັນແຕ່ລະຈຸດຄວາມສ່ຽງ, ຍົກຍ້າຍປະຊາຊົນທີ່ຢູ່ເຂດຄວາມສ່ຽງ, ຈັດສັນບ່ອນອາໄສຊົ່ວຄາວ, ສືບຕໍ່ເກັບກຳສະຖິຕິຕອນດິນຜົນລະປູກ, ສັດລ້ຽງຂອງປະຊາຊົນ ເພື່ອກ້າວໄປສູ່ການຊົດເຊີຍ ແລະ ສືບຕໍ່ເຮັດວຽກກັບທີມງານວິຊາການ, ຊ່ຽວຊານຕ່າງປະເທດ ເພື່ອຊອກຫາສາເຫດຂອງດິນຍຸບດັ່ງກ່າວ.